ບັດນີ້ເຮົາຈະມາເວົ້າເຖິງ ອາຈານໄດ້ເຄີຍຄິດມາກ່ອນບໍ່ວ່າ ຈາກທີ່ເຮົາເປັນນັກຂຽນແລ້ວ ກ້າວມາເປັນນັກເວົ້າໃນການສ້າງແຮງບັນດານໃຈໄດ້ຄືແນວໃດອາຈານ? ໃນເມື່ອວ່າສັງຄົມເຮົາຄຸມື້ນີ້ວັດຖຸເຂົ້າມາຫຼາຍເນາະ, ທຸກຄົນດີ້ນລົນເຮັດວຽກ, ທຸກຄົນສະແຫວງຫາຄວາມສຸກ, ໃຜກໍຢາກມີເງິນ, ມີເງິນແລ້ວຢາກມີຄວາມສຸກ. ແຕ່ວ່າໃນສັງຄົມຄຸມື້ນີ້ມັນບໍ່ເປັນແບບນັ້ນ, ຫຼາຍຄົນມີຄວາມທຸກ. ຕອນບໍ່ທັນມີເງິນຢູ່ທຸກແລ້ວ, ບໍ່ໄດ້ມີເງິນຢູ່ມາກະຍັງທຸກຢູ່, ຫຼັງຈາກມີລົດຂີ່ກະຍັງທຸກຢູ່. ຄົນເຮົາກຳລັງແລ່ນໄປໜ້າ. ຂ້າພະເຈົ້າກໍເລີຍຄິດວ່າມັນຄົງຈະເປັນການດີທີ່ຈະຕ້ອງມີບາງຄົນທີ່ຂຶ້ນມາເພື່ອເປັນກຳລັງໃຈໃຫ້ເຂົາ, ໃຫ້ຄວາມຮູ້, ໃຫ້ເຂົາສາມາດທີ່ຈະມີຄວາມສຸກກັບຊີວິດ. ໃນເມື່ອວ່າໂລກມັນປ່ຽນໄປ, ຄົນເຮົາຕ້ອງປັບຕົວ, ແຕ່ຕ້ອງມີບາງຄົນຕ້ອງເສຍສະຫຼະ. ຂ້າພະເຈົ້າກໍເລີຍຄິດວ່າ ຄືຊິແມ່ນຕົນເອງເສຍສະຫຼະ. ເສຍສະຫຼະຕົວເອງເພື່ອໃຫ້ຄົນອື່ນໄດ້ມີທາງເຍືອງ, ໄດ້ຮູ້ວ່າເຮົາຊິເຮັດຈັ່ງໃດດີ, ຊີວິດຂອງເຮົາມັນຊິແລ່ນຕາມວັດຖຸ, ເຮົາທຸກຕະຫຼອດເນາະອາຈານເນາະ. ແຕ່ຈຸດປ່ຽນແມ່ນຂ້າພະເຈົ້າໄປສອນເພື່ອສ້າງໂປຣໄຟລ໌ຕົວເອງ. ຫຼັງຈາກນັ້ນຂ້າພະເຈົ້າໄປສອນຢູ່ລັດຕະນະປະມານ 6 ປີ ສອນພະທຳ. ສິ່ງທີ່ເຮັດໃຫ້ຂ້າພະເຈົ້າຢາກເປັນນັກເວົ້າສ້າງແຮງບັນດານໃຈ, ຕອນນັ້ນມີແຕ່ຢາກເປັນວິທະຍາກອນຊື່ໆ, ຍັງບໍ່ທັນຄິດຢາກເປັນນັກເວົ້າ. ເວລາສອນໜັງສືມາທີ່ເຫັນນັກຮຽນ, ໂດຍສະເພາະແມ່ນເຂົາຮຽນພະທຳ, ເຂົາເຮັດວຽກໜັກ, ແລ້ວເວລາມາຮຽນແລ້ວເຂົານອນ, ເຂົາເມື່ອຍ, ບາງຄົນກໍຂາດ. ເວລາເຂົາຂາດແລ້ວອາຈານອື່ນກໍຮ້າຍເຂົາ, ແລ້ວຂ້າພະເຈົ້າກໍເລີຍໃຫ້ກຳລັງໃຈເຂົາ, ເພາະວ່າຂ້າພະເຈົ້າຮຽນຈົບປະລິນຍາຕີກໍແມ່ນຮຽນພະທຳເດ້. ຫຼັງຈາກນັ້ນຂ້າພະເຈົ້າເວົ້າໃຫ້ກຳລັງໃຈເຂົາ ແລະ ຮູ້ສຶກວ່ານັກຮຽນສົນໃຈ, ນັກຮຽນກໍຮຽນໄດ້ຂຶ້ນ, ເຂົາກໍມີຄວາມສຸກຂຶ້ນ. ຂ້າພະເຈົ້າກໍເລີຍວ່າ ໂອ້ ມັນດີເນາະ, ໃນເມື່ອວ່າເຮົາໄດ້ບອກເຂົາແລ້ວ ແລະ ເຂົາກໍມີຄວາມສຸກ, ເຂົາກໍຮຽນໄດ້. ແຕ່ວ່າພ້ອມກັນນັ້ນນະ, ເຮົາໃຫ້ກຳລັງໃຈຄົນອື່ນ, ເຮົາສາມາດໃຫ້ກຳລັງໃຈຕົນເອງ. ຂ້າພະເຈົ້າເອງໃນຂະນະທີ່ໃຫ້ກຳລັງໃຈຄົນອື່ນ, ມັນເຮັດໃຫ້ເຮົາຮູ້ວິທີໃຫ້ກຳລັງໃຈຕົນເອງ. ນັ້ນຄືເປັນແຮງບັນດານໃຈໃຫ້ຂ້າພະເຈົ້າສືບຕໍ່ວຽກຕົງນີ້ມາ. ໂອ້ ເນາະ, ນອກຈາກເຮົາໃຫ້ກຳລັງໃຈຄົນອື່ນໄດ້ແລ້ວ, ຫຼັກໆແມ່ນໂຕເຮົາເອງ, ເຮົາກໍຍັງໄດ້ຄືນມາອີກ. ໄດ້ຄືນມາ. ໂອ້ ມັກໂຕອາຈານຍົກຕົວຢ່າງເມື່ອກີ້ນີ້ເນາະ ວ່າໄປສອນພາກຄ່ຳ, ເວລານັກຮຽນມາຮຽນ ມາຮຽນຊ້າເນາະ, ບາງອາຈານນີ້ຮ້າຍເດ້. ເອີຍ ເປັນຫຍັງຄືມາຊ້າແທ້? ເຫັນບໍ່ໂມງເຂົ້າໂຮງຮຽນນີ້ ບໍ່ມີໂມງນຳໝູ່ບໍ? ໂທລະສັບໃຊ້ເຮັດຫຍັງ? ບາງເທື່ອມີອາລົມນັ້ນຢູ່ເດ້ເນາະ. ແມ່ນໆ ມີອາລົມ. ແຕ່ສຳລັບອາຈານມັນບໍ່ເປັນບັນຫາ. ເຂົາເຈົ້າກໍດີ້ນລົນເນາະ ເຂົາເຈົ້າ. ກໍມີຢູ່ບາງຄັ້ງ ຢາກບອກວ່າ ໂອ້ຍ ຕອນຮຽນຄືວ່າເຄັ່ງແທ້ ມາເວົ້ານີ້ຄື ກໍເລີຍບອກມີບາງຄັ້ງ.